ສະບາຍດີຈ້າພໍ່ແມ່ພີ່ນ້ອງ, ມື້ນີ້ອອກມາຕະຫຼາດຫຼັກ 35 ເນາະ, ອອກມາກໍມາຫາຊື້ນົມ ແລ້ວກໍຊື້ແນວກົວຜົມ ເນື່ອງຈາກວ່າຝົນຕົກເນາະ, ຝົນຕົກລິນຕັ້ງແຕ່ມື້ວານນີ້ ມື້ນີ້ຍັງບໍ່ຢຸດຢູ່. ຮອດມາກໍມາຊື້ປີ້ງໄກ່ເນາະທຸກຄົນ, ຕະຫຼາດກໍຄ່ອນຂ້າງທີ່ຈະປຽກຝົນຂະໜາດ. ອັນນີ້ເພິ່ນກໍເອົາມາໃຫ້ອັນນ້ອງໄພ້ໂຕ ອັນນັ້ນເນາະ ອັນນັ້ນເພິ່ນເອົາມາໃຫ້ນາເພິ່ນໄດ້ອັນນີ້ນະ. ຊື້ປີ້ງໄກ່ ມື້ໜ້າໂອນນຳແດ່ນະ 90. ມາຕະຫຼາດທຸກຄົນ ກໍຄືປຽກແຮງ ປຽກແຮງ ເປື້ອນ ເປື້ອນແຮງເນາະ ຝົນຕົກ. ມາຊື້ຂະໜົມກ່ອນຈ້າ ຖົງ 10 ພັນແມ່ນບໍ່? ສາມຖົງສອງ ວ່າເອົາຖົງດຽວຫັ້ນແຫຼະ. ຂະໜົມ ຂະໜົມຖົງໜຶ່ງ ຖົງ 10 ພັນ 15 ບາດ. ຂະໜົມທອດເນາະທຸກຄົນ. ດຽວເຮົາຊິໄປຫາເອົາກະດູກເນາະ. ມາມື້ນີ້ກໍວ່າຊິຊື້ກະດູກໝູ ແລ້ວກໍຊື້ເຂົ້າປຽກມາຕົ້ມເນາະ. ເຮົາກໍຄ່ອນຂ້າງທີ່ຈະມາສາຍເນາະ ເພາະວ່າຝົນຕົກ ຊິມາແຕ່ເຊົ້າກໍສາຍຈົນໄດ້. ໄຄແຕ່ວ່າຊີ້ນອີ່ຫຍັງຍັງຄົບຢູ່ເນາະ ຍັງມີຫຼາຍຢູ່ ເພາະວ່າຝົນຕົກຫັ້ນນະ ຝົນຕົກແລ້ວເຂົາບໍ່ຄ່ອຍມາ ກໍເລີຍຍັງຢູ່. ນາງເອົາໂຕ ເອົາໝູໂຕໃດລະ? ໂລເທົ່າໃດນະເອື້ອຍ? ເອີ ໂລ 170,000. ເອົາເຄິ່ງໂລໃຫ້ແດ່. ໝາກອາໂວຄາໂດໂລໜຶ່ງເນາະທຸກຄົນ ໄດ້ສີ່ໝາກ ສີ່ໜ່ວຍ. ໂອ້ ຝົນຕົກເປື້ອນ ເມືອກ່ອນເນາະບັດນີ້. ຕອນນີ້ກໍຄືມາຮອດທາງເຂົ້າບ້ານແລ້ວລຽບຮ້ອຍເນາະທຸກຄົນ. ໄຄແຕ່ວ່າຝົນມັນຫ້ວຍເນາະ, ຂະໜາດວ່າຝົນຫ້ວຍນີ້ ເສື້ອຜ້າຍັງຊຸ່ມເປະໆ ຍັງວ່າແຂນຈົນປຽກ ເສື້ອຜ້າຈົນຊຸ່ມເນາະ. ເຮົາໃສ່ເສື້ອກັນຝົນໄປຫາ ມັນບໍ່ເວີກເລີຍທຸກຄົນເອີຍ. ຕອນແລກຂ້ອຍກໍໃສ່ເສື້ອກັນຝົນໄປ ຂ້ອຍບໍ່ເຄີຍໃສ່ ແລ້ວກໍແບບມັນໂຕ້ລົມຫັ້ນນະ ມັນເຮັດໃຫ້ເຮົາແລ່ນລົດໄດ້ຊ້າ. ຄັນເຮົາແລ່ນໄວກໍຄືແບບມັນໜັກແຮງ ເພາະວ່າລົມມັນຖັ່ງເຂົ້າມາ ແລ້ວມັນໂຕ້ລົມໄປຫັ້ນນະທຸກຄົນ ມັນແບບ ມັນບໍ່ສະດວກເລີຍ ກໍເລີຍແກ້ເອົາເລີຍຊະ ກໍເລີຍຄິດວ່າ ເອີ ຍອມປຽກຊະເນາະ. ຄ່າເມືອນີ້ຄືແບບວ່າຍອມປຽກເລີຍ ແບບບໍ່ໃສ່ ໜຶ່ງມາຂ້ອຍກໍບໍ່ເຄີຍໃສ່ແດ່ ແລ້ວກໍແບບມັນບໍ່ຊິນບໍ ຫຼືວ່າແນວໃດ ແບບເຮົາບໍ່ເຄີຍໃສ່ ມັນກໍບໍ່ຊິນຫັ້ນນະ ກັບມັນກໍໂຕ້ລົມຄືຂ້ອຍວ່າຫັ້ນແຫຼະ ກໍເລີຍຍອມປຽກດີກວ່າ. ດີແຕ່ວ່າຝົນຍັງຫ້ວຍເນາະ ຂະໜາດວ່າຝົນຫ້ວຍແຂນນີ້ ທີ່ເຮົາທາຄຣີມທາຜິວເຂົ້າໄປນີ້ຍັງປຽກເລີຍທຸກຄົນ ຍັງຊຸ່ມເນາະ ຄຣີມທາຜິວຍັງອອກ. ກໍຖືແບບວ່າສູ້ຊີວິດແຮງເນາະ ສູ້ຊີວິດ ແຕ່ຊີວິດສູ້ກັບ. ອັນນີ້ຊິເປັນທາງທີ່ເຮົາມາແຕ່ຕະຫຼາດຫັ້ນແຫຼະເນາະ ເຂົ້າໄປທາງພຸ້ນກໍຊິເປັນທາງເມືອບ້ານ ທາງເມືອເຮືອນວ່າຊັ້ນຊະ. ດີແຕ່ວ່າຝົນຍັງຫ້ວຍແດ່ເນາະ ຄືແບບວ່າເບິດຄືນເລີຍ ມື້ຄືນນີ້ຝົນລິນຫັ້ນເນາະທຸກຄົນ ແລ້ວກໍຕໍ່ດ້ວຍຕອນເຊົ້າອີກ ຕົກຕັ້ງແຕ່ 5 ໂມງແລງມື້ວານນີ້ ເບິດຄືນກໍຄືແບບລິນເນາະ ຫ້ວຍຢູ່ປະມານ 2-3 ນາທີ ແລ້ວກໍໂອ້ມາອີກ ແບບຝົນລິນແລ້ວທຸກຄົນເອີຍ. ມັນເດືອນຫຍັງອັນນີ້ ມັນຊິເຂົ້າເດືອນ 8 ເດືອນ 9 ແລ້ວເນາະ ຝົນກໍຕ້ອງແບບລິນເປັນທຳມະດາຫັ້ນນະ. ລົດກໍຕ້ອງແບບວ່າລະມັດລະວັງເນາະ ຢ້ານບ່ອນໃດມັນເປັນດິນດ່າງ ມັນກໍຊິແບບວ່າລື່ນຫັ້ນນະ ຢ້ານລົ້ມ. ທີ່ເຮົາໄດ້ມາມື້ນີ້ກໍບໍ່ມີຫຍັງຫຼາຍເນາະ ໄດ້ເຂົ້າປຽກຖົງໜຶ່ງ ແລ້ວກໍຜັກບົວຫົວຫອມ ຊິເອົາເມືອຕົ້ມເຂົ້າປຽກເນາະ ກະທຽມຈຽວ ແລ້ວກໍປີ້ງໄກ່ ໝາກອາໂວຄາໂດ ໄດ້ປາທູເມືອຕົ້ມໃຫ້ໝາ ກັບກະດູກເມືອຕົ້ມໃສ່ເຂົ້າປຽກເນາະທຸກຄົນ ກະດູກໝູເນາະ. ຂອງກິນຄົນນຳ ຂອງກິນໝານຳໄດ໋ ອັນນີ້ຫາ ໃນເມື່ອເຮົາລ້ຽງໝາແລ້ວ ແຕ່ເຮົາກໍຕ້ອງຊື້ຂອງກິນໃຫ້ມັນຫັ້ນນະ ເຂົ້າເປົ່າໆມັນກໍບໍ່ກິນໄດ໋ທຸກຄົນ ໝາຂ້ອຍນະ ໝາໃຜເປັນຄືກັນແດ່ເນາະ. ຫຼາຍໝາຄູ່ມື້ນີ້ມັນບໍ່ຄ່ອຍໄດ້ກິນເຂົ້າເປົ່າເດ້ ມີແຕ່ກິນຂອງກິນເນາະ ບໍ່ປາທູກໍແມ່ນປາກະປ໋ອງ ບໍ່ແມ່ນປາກະປ໋ອງກໍຄືໄຂ່ໄກ່ເນາະ ຫຼືວ່າກະດູກ ຫຼືວ່າຊີ້ນ ແຕ່ວ່າຊີ້ນມັນແພງເນາະ ເຮົາບໍ່ຄ່ອຍໄດ້ຊື້ດອກຊີ້ນໝູ ຊີ້ນງົວນີ້ແຮງຄັກ ຊີ້ນໝູນີ້ກະໂລລະ 100 ກວ່າບາດແລ້ວເນາະ ຖ້າຊີ້ນງົວເຂົ້າໄປກໍຄື 200 ປາຍພຸ້ນແຫຼະເນາະ. ເອົາລະເນາະທຸກຄົນ ໄປພົບໄປພໍ້ກັນຢູ່ເຮືອນເນາະ. ໃຜທີ່ເຂົ້າມາເບິ່ງແລ້ວກໍຝາກກົດຕິດຕາມ ຝາກກົດໄລກົດແຊໃຫ້ແດ່ເດີ. ມາທຸກຄົນ ເຮົາຈະມາຕຳໝາກຫຸ່ງເນາະ. ນີ້ ແມ່ນຊື່ ເຫັດກຸ້ງຕົກ. ຕຳໝາກຫຸ່ງ ນີ້ ຕຳເອົາໜ້ອຍໜຶ່ງ ຕຳໃສ່ກຸ້ງ 10 ປາຍໂຕ. ດັງໄຟໃຫ້ແດ່ແພວໜ້ອຍໜຶ່ງ. ເອົາຖົງຢາງຍຸບເອົາ ເອົາຖົງຢາງຍຸບເອົາໃສ່ຖາດຈັກໜ້ອຍ ພໍໄດ້ຕົ້ມໝີ່ສຸກຫັ້ນນະ. ຊິລວກກາບກຸ້ງໃຫ້ມາ. ນີ້ຖົງຢາງຍຸບກິນເອົາເລີຍ. ນີ້ຖົງນີ້ມັນນ້ອຍ ອັນນັ້ນໃຫຍ່ໂພດ. ເອົາຖົງຢາງຍຸບເອົາ ແລ້ວກໍຖິ້ມເລີຍຖົງຢາງ. ໃສ່ຜັກຫອມເປເນາະທຸກຄົນ. ກຸ້ງ 10 ປາຍໂຕ ແລ້ວກະຊິຕຳໃສ່ໝາກຫຸ່ງໜ້ອຍໜຶ່ງ ຢ່າງລະນິດລະໜ້ອຍເນາະ. ໃສ່ຜັກຫອມເປນຳ. ເຮົາບໍ່ໄດ້ຊື້ເຂົ້າປຸ້ນມາເນາະ. ຕຳສ່ຳມີສ່ຳເກີດ ເອົາກ້ອນນ້ອຍໆເດີ. ມີແຕ່ກ້ອນນ້ອຍໆ. ເອົາກ້ອນນ້ອຍ ໆ ມັນຈະມີແຕ່ກ້ອນນ້ອຍໆ. ມັນບໍ່ມີອັນໄມ້ອອຍ ເພື່ອຊິຕິດອັນ ຄັນມີອັນໝໍ້ນ້ຳຮ້ອນ ເອົາໝໍ້ນ້ຳຮ້ອນລວກເອົາ ຄາວດຽວນີ້. ແມ່ງງອກບໍ່ຈັກ ບໍ່ ໄປເອົາໄປຈ້ະ. ດັງກໍຢ່າຊະ ໄປເອົາ ດັງມັນກໍເສຍຖ່ານຊື່ໆນະ. ຖິ້ມເລີຍໂລດ. ຕຳໝາກຫຸ່ງບໍ່ມີໝາກເລັ່ນ ໝາກເລັ່ນກໍບໍ່ມີ ເຂົ້າປຸ້ນກໍບໍ່ມີ ຜັກໝ້ຽງກໍບໍ່ມີ ຄືແບບວ່າຕຳມີຕຳເກີດເນາະ ມີແຕ່ໝາກນາວ. ມື້ນີ້ຢູ່ກັນສອງຄົນເນາະ ງຽບໆແດ່. ພີ່ນ້ອງໄດ້ກິນໄດ້ຫຍັງເນາະ ກິນເຂົ້າທ່ຽງເນາະ. ຂ້ອຍຫາຕຳໝາກຫຸ່ງຫັ້ນເດນີ້ ຕຳໝາກຫຸ່ງ ກຸ້ງສົດ ນານໆກິນທີເນາະ ກຸ້ງດິບນີ້. ມັນແພງເດີ ໂລລະ 170,000 180,000. 240 250 ບາດ. ໃສ່ນ້ຳປາເພີ່ມກ່ອນເນາະ. ຕອນນີ້ຝົນຢຸດແລ້ວເນາະທຸກຄົນ ແຕ່ວ່າຍັງຄຶ້ມໆຢູ່ ຍັງຄຶ້ມເຮັດຊົວໆຢູ່. ມີໃສ່ປັກໄຟ ເອົາມາສຽບໄປ. ປັກໄຟກໍຢູ່ພຸ້ນແຫຼະ. ໃສ່ນ້ຳເຄິ່ງໂອ. ລະວັງກົ້ນມັນປຽກ. ໝໍ້ອັນນີ້ຫາ ເວລາຕົ້ມຢ່າໃສ່ນ້ຳຫຼາຍເດີ ໃສ່ນ້ຳຫຼາຍແລ້ວມັນນານຕັດ ນານຕັດມັນນານດີດ ແລ້ວມັນເຮັດໃຫ້ຊາຍມັນຮ້ອນວູໆ. ເວລາຕົ້ມນ້ຳ ກູຢ້ານມັນອັນລະເບີດໃສ່ຫົວຊິຕາຍ. ມັນກິນໄຟແຮງ ມັນຮ້ອນວູໆ ຄືອັນຊາຍມັນຊິລະເບີດນີ້ແຫຼະ. ຄຶ້ມໆ ຝົນເລີ່ມລິນແລ້ວ ຊິຮອດເດືອນ 9 ແລ້ວ ເດືອນ 9 ຝົນລິນ. ເດືອນ 9 ລາວຫັ້ນນະທຸກຄົນ ເດືອນ 9 ລາວແລ້ວ ຈັກເປັນຫຍັງຝົນມັນມັກລິນເນາະ ຝົນລິນ. ອັນນີ້ນີ້ກໍເປັນເດືອນ 8 ລາວແລ້ວລະວະນີ້. ທຸກຄົນ ເສຍດາຍແຕ່ບໍ່ມີຜັກເນາະ. ມາເດີທຸກຄົນ ມາແລ້ວ ຂ້ອຍບໍ່ມີບ່ວງຊ້ຳບັດ. ເຮີ້ຍ ບອກໃຫ້ເອົາບ່ວງດຽວ. ບໍ່ມີຜັກ ກິນແບບພຽວໆ ບໍ່ມີຜັກໝ້ຽງເລີຍຈ້າ. ກິນສອງຄົນເນາະ ບໍ່ມີຜັກເລີຍ. ເບິ່ງສີ ຂ້ອຍຕຳ ໄດ້ ແດງຈຶ່ງຄື ມັນຄືຍັງຢາກນອນຢູ່ເລີຍ. ເປີດເຂົ້າໄປບາດດຽວ ປາດ ກໍສວງບາດໆເລີຍ. ມາເດີ ມາເດີ. ເສຍດາຍ ເສຍດາຍບໍ່ມີຜັກເດ້ ບໍ່ຄັກ. ມາຊົມກັນມາ ໃຜແພ້ໄດ້ໄປເອົາຜັກບົ້ງຢູ່ສວນ. ນ້ອງແພໄປເອົາ ຊິບໍ່ກິນດອກຕອນກຸ້ງຫະ ຊິບໍ່ລັກກິນຕອນກຸ້ງດອກ ໄປເອົາຜັກບົ້ງໄປ ເກັບເອົາກຳໜຶ່ງເດີ. ຄັນມີໝາກເຂືອກໍເອົາໝາກເຂືອນຳເດີ. ຂັດຈັງຫວະອີ່ຫຼີ ນ້ອງແພຊິວ່າແຫຼະ ກິນກຳລັງໄດ້ສອງສາມຄຳ ກຳລັງແຊບ. ກະເປົາຍິງສຸບກັນ ເພິ່ນແພ້ ເພິ່ນຕ້ອງໄດ້ໄປເອົາ. ເດັດເອົາຍອດງາມໆເດີແພເດີ ເອົາປະມານກຳໜ້ອຍໜຶ່ງເດີ ຢ່າເອົາຫຼາຍເດ້. ແບບກິນຕົງກິນຕຳນີ້ມັນບໍ່ມີຜັກນະ ມັນຈັກແບບເປັນຈັ່ງໃດເນາະ ແບບມັນບໍ່ມີແນວແກ້ມຫັ້ນນະ ມັນຮູ້ສຶກແບບຄືຂາດຫຍັງບາງຢ່າງໄປ. ໃນສວນກໍຊິມີແຕ່ຜັກບົ້ງນີ້ແຫຼະ ຢູ່ຂ້າງຫ້ອງນ້ຳກໍຊິມີແຕ່ຜັກບົ້ງ. ເຮົາກໍບໍ່ໄດ້ໄປຊື້ອັນຜັກໃນຕະຫຼາດມາ ເພາະຊື້ມາມັນກໍເຫຼືອເນາະ ຊື້ບໍ່ຫຼາຍກໍເຫຼືອ ເພາະວ່າອັນນີ້ມັນບໍ່ໄດ້ຫຼາຍປານໃດເດ້ທຸກຄົນ ມັນໜ້ອຍໜຶ່ງ. ໃຜທີ່ເຂົ້າມາເບິ່ງຄລິບນີ້ກໍຝາກກົດໄລກົດແຊ ຝາກເບິ່ງໂຄສະນາຢູທູບໃຫ້ແດ່ເດີ ແລ້ວກໍຝາກໄປເບິ່ງແຟນເພຈໃຫ້ແດ່ເນາະ ຝາກໄປກົດຕິດຕາມເພຈແດ່ເດີ ມັນຈະມີເພຈ ແລ້ວກໍມີເພຈສ່ວນໂຕເນາະ ເພຈສ່ວນໂຕແມ່ນຊື່ວ່າສາວແພລູກສາວຫຼ້າ. ຂ້ອຍກໍເອົາຄລິບລົງ ພະຍາຍາມເອົາຄລິບລົງ ຫາຄລິບມາລົງຄູ່ມື້ຄູ່ມື້ ແລ້ວຈັ່ງໃດກໍຝາກໄປຕິດຕາມໃຫ້ແດ່ເດີທຸກຄົນ ຝາກກົດໄລກົດແຊແດ່ເນາະ. ແລ້ວກໍມີເຟສເນາະ ເຟສກໍຊື່ວ່າສາວແພນແຟນເພຈເນາະ ພາສາໄທເບິດເລີຍ ແລ້ວກໍໄປຕິດຕາມໃຫ້ແດ່ເດີ ໂຕນີ້ກໍໄດ້ເນາະ. ຝາກເປັນກຳລັງໃຈໂດຍການກົດໄລກົດແຊໃຫ້ແດ່ເດີເນາະ ເປັນກຳລັງໃຈໃຫ້ຂ້ອຍ ກໍຄືການທີ່ເຈົ້າແຊຄລິບຂ້ອຍ ເຈົ້າກົດໄລກົດແຊຄລິບຂ້ອຍ ກໍຖືວ່າເປັນອີກໜຶ່ງກຳລັງໃຈເນາະ. ຈັ່ງໃດກໍຝາກແດ່ເດີ ພໍ່ແມ່ພີ່ນ້ອງ ຝາກແດ່ເດີເນາະ. ຂອບໃຈຫຼາຍໆທີ່ເຂົ້າມາເບິ່ງໃຫ້ ແລ້ວກໍກົດໄລກົດແຊໃຫ້. ບາງຄົນເພິ່ນກໍໃຈດີເນາະ ກົດແຊໃຫ້ທຸກຄລິບເລີຍ ແລ້ວກໍກົດໄລໃຫ້ທຸກຄລິບເລີຍ ກໍຖືວ່າດີຫຼາຍເນາະ ກໍຂອບໃຈຫຼາຍໆເພິ່ນເນາະ. ດຽວນີ້ຖ້າເອົາອັນຜັກບົ້ງມາມ້ຽນກ່ອນ ຮູ້ສຶກວ່າມັນບໍ່ຄັກແນວໃດກໍບໍ່ຮູ້ເນາະ. ຜັກກໍມາແລ້ວເນາະນີ້ ຜັກບົ້ງກໍຊິບໍ່ຄ່ອຍງາມປານໃດ ແມງໆເມີງໆ ບົ້ງຕິ ຜັກບົ້ງບໍ່ມີປຸຍຊີ້ແຫຼະ ກະບົ້ງກໍກິນ. ນີ້ເດີ ນີ້ຄຳໃຫຍ່ໆຈັ່ງຊີ້ແຫຼະຕົວະ ຕ້ອງມີຜັກມ້ຽງລະວະ. ໄຄແດ່ ມີຜັກ ກຸ້ງ ໄດ້ກິນແບບນີ້ຕະຫຼອດ ບໍ່ຕາຍແລ້ວ ແຊບ. ຍົກໂປ້ ແຖມກ້ອຍ ຍົກທັງສີ່ນີ້ຫວາ. ບໍ່ມີຜັກກໍບໍ່ຄັກອີກ ແຊບ. ຂໍໂຕກິນກ່ອນເດີທຸກຄົນ. ຕອນນີ້ກໍຢາກິນເປັນແລ້ວ ເບິ່ງວ່າ ຄວາມວ່າເຜັດຈົນເວົ້າຜິດເວົ້າຖືກ. ຕອນນີ້ກໍຢາກິນເປັນທີ່ຮຽບຮ້ອຍແລ້ວ ຄືແບບເຜັດແຮງເນາະທຸກຄົນ ກໍຖືວ່າແຊບສຸດຍອດເລີຍເນາະ. ນານໆເຮົາຈະກິນທີເນາະ. ຄລິບໜ້າພໍ້ກັນໃໝ່ເດີ. ຝາກກົດໄລກົດແຊ ຝາກກົດຕິດຕາມ ຝາກເບິ່ງໂຄສະນານຳແດ່ເດີ ແລ້ວກໍຢ່າລືມຕິດຕາມເຟສໃຫ້ແດ່ເດີເນາະທຸກຄົນ. ຄລິບໜ້າພໍ້ກັນໃໝ່ ຂໍຕົວລາໄປກ່ອນ. ສະບາຍດີ ສະຫວັດດີ ບາຍບາຍ.